ມາພີ່ນ້ອງ ນີ້ຊິພາມາເບິ່ງວິທີການຂຶ້ນຂັນຂອງຊ່າງໃໝ່ເນາະ. ນີ້ ກ່ອນອື່ນໝົດແມ່ນເຮົາກໍຈະທາປູນກາວເດີ ປູນກາວປະສົມປູນເຄັມເດີ ຕົວນີ້ໃສ່. ຫຼັງຈາກທີ່ທາປູນກາວແລ້ວກໍເອົາປູນທີ່ເຮົາປະສົມ 1:2 ຂຶ້ນເນາະ. ຕົວນີ້ເປັນຂັນບົວແອວເດີ ຕົວນີ້ເປັນບົວແອວສອງຊັ້ນເດີ ຈະເຮັດຢູ່ອັນນ່າ ຫຼ່ຽມເທິງຂອງຄານ ແລ້ວກະຫຼ່ຽມລຸ່ມຂອງຄານເນາະ. ແລ້ວກະຈະຈົ່ງວາງກາງເອົາໄວ້ເດີ ຕົວນີ້ເດ້ ເອົາປູນກາວທາໃສ່ ປູນກາວກັບປະສົມປູນເຄັມປົນກັນແລ້ວກັນ. ຫຼັງຈາກທີ່ທາແລ້ວ ແລ້ວເຮົາກໍຈະຂຶ້ນເລີຍເດ້ ຕົວນີ້ນະ ເຮົາບໍ່ໄດ້ລໍຖ້າໃຫ້ມັນແຫ້ງເດ້ ເພາະວ່າມັນເປັນປູນກາວເດ້. ນີ້ ຕົວນີ້ກໍໂສມໜ້າຊ່າງໃໝ່ຂອງເຮົາ. ນີ້ເຫັນບໍ່ ການຂຶ້ນແມ່ນເຮົາຈະຍັດເນາະ ຍັດໃຫ້ມັນຈຳຈາກທາງໃນອອກມາເນາະນີ້ ເພາະວ່າມັນຈະໄດ້ຍຶດເກາະໄດ້ຢ່າງແຂງແຮງ. ຫຼັງຈາກທີ່ຂຶ້ນປູນແລ້ວ ແລ້ວເຮົາກໍຈະເອົາໄຊໂຮງຕົວນີ້ຂູດ ຂູດໃຫ້ມັນໄດ້ຕາມມັນໂຄ້ງຕາມແບບຂອງເຮົາທີ່ເຮົາຕ້ອງການນັ້ນ ຂູດອອກເລີຍ. ສະແດງວ່າຕົວນີ້ຍັງບໍ່ທັນເຕັມເນາະ ຕົວໃດຂູດແລ້ວຍັງບໍ່ທັນເຕັມ ເຮົາກໍຈະຕື່ມປູນໃສ່ ຕື່ມປູນໃສ່ແລ້ວ ແລ້ວກໍຈະຂູດອີກເນາະ. ເດ້ ຖ້າເຕັມແລ້ວກໍຈະເປັນແບບນີ້ ແລ້ວເຮົາກໍຈະປັ່ນບາດນີ້. ການປັ່ນແມ່ນເຮົາຈະໃຊ້ຟອກເຊໂນເດີ ຟອກເຊໂນທີ່ເຮົາຕັດເປັນຮູບຮ່າງໂຄ້ງມົນເນາະ ເພື່ອຈະມາປັ່ນໃຫ້ມັນໂຄ້ງເຂົ້າກັບອັນນັ້ນ ຫົວຂັນທີ່ເຮົາເຮັດ. ເຮົາກໍຈະປູນຕື່ມໃສ່ໂຕທີ່ມັນບໍ່ເຕັມ ປັ່ນອັນນີ້ເລີຍ ເຮົາປັ່ນຝາເຮືອນ. ຫຼັງຈາກທີ່ເຮົາປັ່ນແລ້ວ ແລ້ວກໍເຮົາກໍຈະລົງຟອງເນາະ. ຫຼັງຈາກທີ່ເຮົາປັ່ນແລ້ວ ເຮົາຈະລົງຟອງ. ນີ້ ຕົວນີ້ເຮົາປັ່ນແລ້ວເລີຍ ລົງຟອງ. ຕົວທີ່ມີເສດປູນຕິດຢູ່ນຳຫຼ່ຽມ ເຮົາກໍຈະເຊັດເອົານ້ຳມັນອອກ. ຫຼັງຈາກທີ່ລົງຟອງແລ້ວ ແລ້ວເຮົາກໍຈະເອົາຟອຍປັດໄປ. ຫຼັງຈາກລົງຟອງແລ້ວ ເຮົາກໍຈະປັດອອກ ຈະເອົາຟອຍປັດ. ປັດແລ້ວກໍຈະໄດ້ແບບນີ້ເລີຍ.